ທາງການແຂວງອັດຕະປືກວດພົບພະນັກງານສໍ້ລາດບັງຫຼວງຈຳນວນ 38 ຄົນ, ມູນຄ່າຄວາມເສຍຫາຍ 158 ຕື້ກວ່າກີບ ແລະ 369,000 ໂດລາສະຫະລັດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າທາງການແຂວງອັດຕະປືໄດ້ກວດພົບພະນັກງານສໍ້ລາດບັງຫຼວງຈຳນວນ 38 ຄົນ, ມູນຄ່າຄວາມເສຍຫາຍ 158 ຕື້ກວ່າກີບ ແລະ 369,000 ໂດລາສະຫະລັດ. ໂດຍໃນຂໍ້ຂ່າວ ຂ້າພະເຈົ້ານຳມາຈາກເພຈໜັງສືພິມລາວພັດທະນາ. ວັນທີ 10 ມີນາ 2026, ທ່ານ ສຸວັນສີ ແກ້ວວິເສດ ຄະນະປະຈຳພັກແຂວງ, ປະທານຄະນະກວດກາພັກ, ອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ ໄດ້ຖະແຫຼງຂ່າວຕໍ່ສື່ມວນຊົນຂອງແຂວງ ກ່ຽວກັບຜົນການກວດກາເກັບກຳຂໍ້ມູນ ແລະ ສືບສວນສອບສວນຄະດີການສໍ້ລາດບັງຫຼວງ ບ່ວງເງິນຫົກບ່ວງ, ບ່ວງເງິນ 90 ຕື້ກວ່າກີບ ແລະ ບ່ວງເງິນ 53 ຕື້ກວ່າກີບ ເປັນເງິນຂອງແຂວງກູ້ຢືມນຳທະນາຄານພັດທະນາລາວວ່າ ໄດ້ດຳເນີນທຸກວິທີການ, ມາດຕະການທີ່ຈຳເປັນໃຫ້ຜູ້ຖືກຫາ ຊື່ ທ້າວ ສຸວິໄສ ສຸລິຍະໄລ ຫຼືວ່າ ທ້າວ ໝູ ທີ່ເອົາໂຕຫຼົບໜີໄປລີ້ຢູ່ປະເທດໄທ ໃຫ້ເຂົ້າມາມອບໂຕ. ສຸດທ້າຍ, ໃນວັນທີ 4 ທັນວາ 2024 ຜູ້ກ່ຽວໄດ້ເຂົ້າມາມອບໂຕຕໍ່ເຈົ້າໜ້າທີ່. ຜ່ານການສືບສວນສອບສວນ ເພື່ອຂະຫຍາຍຜົນຈາກຜູ້ກ່ຽວ ສາມາດກຳນົດເປົ້າໝາຍຜູ້ຖືກຫາໄດ້ຊັດເຈນຂຶ້ນ ແລະ ງົບປະມານທີ່ຖືກຍັກຍອກ ຫຼື ລັກລອບຖອນອອກໄປໂດຍບໍ່ຖືກຕ້ອງ ຄື ບ່ວງເງິນຄ້ຳປະກັນຂອງພະແນກແຜນການ ແລະ ການລົງທຶນ, ບ່ວງເງິນກອງທຶນພັດທະນາຊຸມຊົນຂອງພະແນກພະລັງງານ ແລະ ບໍ່ແຮ່, ບ່ວງເງິນໄມ້ຢືນຕາຍ, ໄມ້ວິກ, ໄມ້ກະຖິນນາລົງ ແລະ ໄມ້ອື່ນໆ, ບ່ວງເງິນໄພພິບັດເມືອງສະໜາມໄຊ, ບ່ວງເງິນຄ້ຳປະກັນທຸລະກິດ, ບ່ວງເງິນກອງທຶນລັດ, ບ່ວງເງິນ 90 ຕື້ກວ່າກີບ ແລະ ບ່ວງເງິນກູ້ຢືມທະນາຄານພັດທະນາລາວ 53 ຕື້ກວ່າກີບ. ມີເປົ້າໝາຍທັງໝົດ 38 ຄົນ, ໄດ້ສະຫຼຸບສົ່ງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງຕັດສິນແລ້ວ 12 ຄົນ. ຄະນະສະເພາະກິດ 560 ໄດ້ສືບຕໍ່ດຳເນີນການສືບສວນສອບສວນທີ່ຍັງເຫຼືອ 26 ຄົນ, ຍິງ 11 ຄົນ. ໃນນີ້ໄດ້ອອກຄຳສັ່ງເປີດການສືບສວນສອບສວນອີກຈຳນວນສາມຄົນ ແລະ ເພີ່ມໃໝ່ໜຶ່ງຄົນ. ໃນນີ້ມີພະນັກງານລັດຖະກອນຈຳນວນ 19 ຄົນ, ເສຍຊີວິດໜຶ່ງຄົນ, ຍິງເຈັດຄົນ. ພະນັກງານຂັ້ນສູນກາງຄຸ້ມຄອງຈຳນວນສາມຄົນ, ບຳນານໜຶ່ງຄົນ. ພະນັກງານຕິດພັນກັບການສໍ້ລາດບັງຫຼວງຈຳນວນ 16 ຄົນ, ຍິງສີ່ຄົນ ແລະ ຄະດີອາຍາທົ່ວໄປ 10 ຄົນ, ຍິງຫົກຄົນ. ໃນການດຳເນີນສືບສວນສອບສວນຕໍ່ເປົ້າໝາຍຂອງພະນັກງານລັດ, ຜູ້ປະກອບການ ແລະ ປະຊາຊົນຈຳນວນໜຶ່ງ ທີ່ມີສ່ວນກ່ຽວພັນກັບບ່ວງເງິນທີ່ຖືກເສຍຫາຍ, ລາຍລະອຽດຄື ໜຶ່ງ ບ່ວງເງິນຜິດດ່ຽງຫົກບ່ວງ ຈຳນວນ 15,373,755,489 ກີບ ແລະ ເງິນໂດລາຈຳນວນ 369,000 ໂດລາ. ລາຍລະອຽດມີຄື ບ່ວງເງິນຄ້ຳປະກັນໂຄງການພະແນກແຜນການ ແລະ ການລົງທຶນ ເງິນກີບຈຳນວນ 1,700 ລ້ານກີບ ແລະ ເງິນໂດລາສະຫະລັດຈຳນວນ 216,000 ໂດລາ. ວົງເງິນພັດທະນາຊຸມຊົນ ພະແນກພະລັງງານ ແລະ ບໍ່ແຮ່ແຂວງ ເງິນກີບຈຳນວນ 1,301,435,696 ກີບ, ເງິນໂດລາສະຫະລັດຈຳນວນ 120,000 ໂດລາສະຫະລັດ. ໄມ້ຕາຍຢືນ, ໄມ້ຈົມນ້ຳ, ໄມ້ບິກ, ໄມ້ກະຖິນນາລົງ ແລະ ໄມ້ອື່ນໆ ຈຳນວນ 6,154,761,482 ກີບ, ເງິນໄພພິບັດຈຳນວນ 23,582,260 ກີບ ແລະ ເງິນໂດລາຈຳນວນ 8,000 ໂດລາ. ເງິນຄ້ຳປະກັນທຸລະກິດ ຂະແໜງຊັບສິນແຫ່ງລັດຈຳນວນ 4,165,106,409 ກີບ ແລະ ເງິນໂດລາສະຫະລັດ 25,000 ໂດລາ. ເງິນກອງທຶນລັດ ຂະແໜງຄຸ້ມຄອງຊັບສິນແຫ່ງລັດຈຳນວນ 2,028,869,642 ກີບ. ສອງ ບ່ວງເງິນລາຍຮັບຂອງແຂວງຈຳນວນ 90,118,712,029 ກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນ ໄດ້ພົບເຫັນເງິນທີ່ຖືກຖອນຈາກຄັງເງິນ. ມີເອກະສານທີ່ກ່ຽວຂ້ອງຄື ຂໍ້ຕົກລົງອະນຸມັດຖອນເຈັດຂໍ້ຕົກລົງ ແລະ ເຊັກເງິນຈຳນວນ 10 ໃບ. ມີສາມທະນາຄານຄື ທະນາຄານພັດທະນາລາວ ຈຳນວນ 50 ຕື້ກວ່າກີບ, ທະນາຄານການຄ້າຈຳນວນ 34 ຕື້ກວ່າກີບ ແລະ ທະນາຄານລາວຫວຽດຈຳນວນ 5 ຕື້ກວ່າກີບ. ໃນນີ້ໄດ້ກວດກາພົບເຫັນການມອບເງິນເຂົ້າຄັງຄືນເງິນກີບຈຳນວນ 43,038,778,539 ກີບ ແລະ ເງິນໂດລາຈຳນວນ 154,000 ໂດລາ. ສາມ, ບົວເງິນກູ້ຢືມນຳທະນາຄານພັດທະນາລາວ 53 ຕື້ກວ່າກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນຂອງຄະນະສະເພາະກິດເຫັນວ່າ ເປັນການຕົກລົງເຫັນດີຂອງຄະນະປະຈຳພັກແຂວງ ມີບົດບັນທຶກກອງປະຊຸມຄັ້ງວັນທີ 30 ພຶດສະພາ 2022 ຂໍ້ຕົກລົງສະບັບເລກທີ 736/ຈຂ.ອປ ລົງວັນທີ 22 ມິຖຸນາ 2022 ແລະ ມີສັນຍາກູ້ຢືມເງິນກັບທະນາຄານພັດທະນາລາວ ສະບັບເລກທີ LN-102/2022/LDB.HO ເລກບັນຊີເງິນກູ້ LD ຈຳນວນເງິນກູ້ຢືມ 53,141 ລ້ານ 10 ພັນກີບ, ອັດຕາດອກເບ້ຍ 11.5 ເປີເຊັນ ຈຳນວນ 15,739 ລ້ານ 976,489 ກີບ, ລວມຕົ້ນທຶນ ແລະ ດອກເບ້ຍ 68,880 ລ້ານ 986,489 ກີບ. ກຳນົດໄລຍະເວລາ 60 ເດືອນ ເລີ່ມຕັ້ງແຕ່ວັນທີ 1 ກັນຍາ 2022 ຫາວັນທີ 30 ສິງຫາ 2027. ຜ່ານການກວດກາໄດ້ພົບເຫັນຂໍ້ຕົກລົງອະນຸມັດຖອນ 13 ຂໍ້ຕົກລົງ ແລະ ມີເຊັກຈຳນວນ 22 ໃບ ເປັນຈຳນວນເງິນທັງໝົດ 95,759 ລ້ານ 789,738 ກີບ. ເປົ້າໝາຍກູ້ຢືມເງິນແມ່ນເພື່ອຊຳລະໂຄງການລົງທຶນຂອງລັດຈຳນວນ 13 ໂຄງການ ມີຫ້າບໍລິສັດ. ຜ່ານການເກັບກູ້ບົວເງິນຕ່າງໆທີ່ຖືກເສຍຫາຍ ແລະ ສາມາດກູ້ຄືນໄດ້ຈຳນວນ 918 ລ້ານ 696,920 ກີບ ແລະ ໄດ້ອອກຄຳສັ່ງຍຶດອາຍັດຊັບສິນປະເພດຕ່າງໆ ມີຄື: ໜຶ່ງ, ຍຶດອາຍັດທີ່ດິນຈຳນວນ 14 ຕອນ, ລົດໃຫຍ່ຈຳນວນສີ່ຄັນ, ລົດຈັກຈຳນວນສອງຄັນ, ໂທລະສັບຈຳນວນໜຶ່ງໜ່ວຍ. ປັດຈຸບັນຄະນະສະເພາະກິດ 560 ໄດ້ສຳເລັດການດຳເນີນການສືບສວນສອບສວນ ແລະ ໄດ້ສົ່ງສຳນວນໃຫ້ອົງການໄອຍະການປະຊາຊົນແຂວງແລ້ວສຳເລັດ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ, ເຊິ່ງວ່າຂ່າວນີ້ຫຼາຍຄົນຕ່າງກໍໃຫ້ຄວາມສົນໃຈ. ແຕ່ສິ່ງທີ່ໜ້າສົນໃຈກໍຄືວ່າມັນຖືກຍັກຍອກໄປໄດ້ແນວໃດ, ຈຳນວນເງິນມະຫາສານຂະໜາດນັ້ນເນາະ. ຢ່າງທີ່ເຮົາຮູ້ກັນຢູ່ຫັ້ນແຫຼະ, ການຄໍຣັບຊັນມັນເປັນອີ່ຫຍັງທີ່ຖ່ວງດຶງຄວາມຈະເລີນແທ້ໆນີ້ແຫຼະເນາະ. ຖ້າວ່າເຮົາບໍ່ຈິງຈັງໃນການປາບປາມ, ເຖິງວ່າເຮົາຈະມີງົບປະມານຫຼາຍສ່ຳໃດກໍຕາມ, ມັນກໍບໍ່ພຽງພໍດອກ, ເພາະວ່າມັນຮົ່ວໄຫຼໄປຕາມຈຸດຕ່າງໆ ແລ້ວກໍຫາຄວາມຈະເລີນໄດ້ຍາກ. ແຕ່ຂ້າພະເຈົ້າກໍເຊື່ອວ່າ ຖ້າໜ່ວຍງານກວດກາເຂັ້ມແຂງ, ຈິງຈັງໃນການປາບປາມ, ເຊື່ອວ່າການຄໍຣັບຊັນນີ້ມັນຈະຄ່ອຍໆໝົດໄປເອງ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ທີ່ວ່າເຈົ້າໜ້າທີ່ຂອງໄທໄດ້ຍຶດຢາໄອສ໌ 120 ກິໂລກຣາມ, ເຊິ່ງຄົນຮ້າຍໄດ້ໃຊ້ເຮືອຫາປາຂົນຢາຈາກຝັ່ງ ສປປ ລາວ ແລະ ການຍຶດຢາໃນຄັ້ງນີ້ມີມູນຄ່າ 30 ລ້ານບາດ. ໂດຍເນື້ອໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຊ່ອງ 7 HD News. ວັນທີ 11 ມີນາ 2026 ທີ່ວ່າການອຳເພີທາດພະນົມ ຈັງຫວັດນະຄອນພະນົມ, ຜູ້ວ່າລາຊະການຈັງຫວັດນະຄອນພະນົມ ຮ່ວມກັບເຈົ້າໜ້າທີ່ໜ່ວຍງານຄວາມໝັ້ນຄົງ, ຝ່າຍປົກຄອງ, ຕຳຫຼວດ, ທະຫານ, ກອງກຳລັງສຸລະສັກມົນຕີ, ຕຳຫຼວດລາດຕະເວນຊາຍແດນ, ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ຖະແຫຼງການກວດຍຶດຢາເສບຕິດ ໂດຍສາມາດຍຶດຢາໄອສ໌ຈຳນວນສາມກະສອບ, ພາຍໃນບັນຈຸຢາເສບຕິດໃຫ້ໂທດປະເພດໜຶ່ງ ນັ້ນກໍຄືຢາໄອສ໌ຈຳນວນ 54 ກິໂລກຣາມ ແລະ ຢາເສບຕິດໃຫ້ໂທດປະເພດສອງ ນັ້ນກໍຄືເຄຕາມິນຈຳນວນ 66 ກິໂລກຣາມ, ລວມທັງໝົດ 120 ກິໂລກຣາມ. ສືບເນື່ອງມາຈາກເຈົ້າໜ້າທີ່ໜ່ວຍງານຄວາມໝັ້ນຄົງໄດ້ລົງພື້ນທີ່ລາດຕະເວນຕາມແນວຊາຍແດນແມ່ນ້ຳຂອງ ເມື່ອເວລາຕອນເດິກຂອງຄືນທີ່ຜ່ານມາ ແລະ ໄດ້ພົບຊາຍຕ້ອງສົງໄສ ທີ່ມີການລຳລຽງຂົນສົ່ງຢາເສບຕິດດັ່ງກ່າວມາທາງເຮືອຫາງຍາວ ກ່ອນຈະນຳມາພັກໄວ້ຢູ່ແຄມຂອງໃນພື້ນທີ່ຕຳບົນນ້ຳກ່ຳ ອຳເພີທາດພະນົມ ຈັງຫວັດນະຄອນພະນົມ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າຈັບກຸມ, ຜູ້ກະທຳຜິດສາມາດຫຼົບໜີໄດ້ທັນ. ເຈົ້າໜ້າທີ່ຈຶ່ງໄດ້ຍຶດຂອງກາງເພື່ອກວດສອບ. ປັດຈຸບັນຍັງຢູ່ໃນລະຫວ່າງການສືບສວນສອບສວນຂະຫຍາຍຜົນ ເພື່ອຊອກຫາຜູ້ກະທຳຜິດມາລົງໂທດຕາມກົດໝາຍຕໍ່ໄປ. ສ່ວນມູນຄ່າຂອງຢາເສບຕິດຄິດເປັນເງິນບໍ່ຕ່ຳກວ່າ 30 ລ້ານບາດ. ໃນຂະນະດຽວກັນ, ທາງເຈົ້າໜ້າທີ່ໜ່ວຍງານຄວາມໝັ້ນຄົງໄດ້ເພີ່ມມາດຕະການເຂັ້ມງວດໃນການກວດສອບເຮືອຫາປາຕາມລຳແມ່ນ້ຳຂອງ, ເນື່ອງຈາກປັດຈຸບັນພົບວ່າມີການຂົນຢາເສບຕິດມາຈາກ ສປປ ລາວ ແບບກອງທັບມືດ, ໂດຍອາໄສເຮືອຫາປາແຝງຕົວໃນການຂົນຢາເສບຕິດ ເພາະຍາກຕໍ່ການກວດສອບ. ເຫດການນີ້ເຮັດໃຫ້ພື້ນທີ່ຊາຍແດນນະຄອນພະນົມເນາະ ມີການລັກລອບຂົນສົ່ງຢາເສບຕິດເຂົ້າມາຢ່າງຕໍ່ເນື່ອງ ແລະ ມີການກວດຍຶດໄດ້ເລື້ອຍໆໃນໄລຍະນີ້. ພ້ອມກັນນັ້ນຍັງໄດ້ສ້າງຄວາມຮ່ວມມືກັບພາກປະຊາຊົນໃຫ້ຊ່ວຍເປັນຫູເປັນຕາສອດສ່ອງເບິ່ງແຍງ ເພື່ອປ້ອງກັນ, ປາບປາມ ແລະ ສະກັດກັ້ນຢ່າງຕໍ່ເນື່ອງ. ແລະ ທີ່ຜ່ານໄປກໍຖືວ່າເປັນອີກໜຶ່ງຂະບວນການຄ້າຢາເສບຕິດຂ້າມຊາດ. ໜ້າເສຍດາຍຈັບຕົວຄົນຮ້າຍເອົາໄວ້ບໍ່ໄດ້ເນາະ, ຍຶດໄດ້ພຽງແຕ່ຂອງກາງເທົ່ານັ້ນ. ຫຼາຍຄົນອາດຈະຕັ້ງຄຳຖາມວ່າ ເປັນຫຍັງຂະບວນການຄ້າຢາເສບຕິດຂ້າມຊາດຈຶ່ງເລືອກທີ່ຈະສົ່ງເຂົ້າໄປຂາຍຢູ່ທີ່ຝັ່ງໄທ? ໜຶ່ງເລີຍອາດຈະເປັນຍ້ອນວ່າໄທເປັນຕະຫຼາດທີ່ໃຫຍ່ເນາະ ແລ້ວກໍລາຄາຢາເສບຕິດຢູ່ຝັ່ງໄທນີ້ນະແພງກວ່າຢູ່ລາວ, ໂດຍສະເພາະກໍແມ່ນຢູ່ຕາມຫົວເມືອງທ່ອງທ່ຽວຕ່າງໆ ຈະມີລາຄາທີ່ສູງ, ທ່ານຜູ້ຊົມ. ຢ່າງທີ່ເຮົາເຫັນໆກັນຢູ່ໃນຊ່ວງທີ່ຜ່ານມາ ທີ່ວ່າມີຄົນລາວໄປລັກລອບຄ້າຂາຍສິ່ງເສບຕິດຢູ່ທີ່ຝັ່ງໄທເນາະ, ໄປຂາຍເອງເລີຍ. ບາງຄົນກໍລອດກັບມາບ້ານໄດ້, ບາງຄົນກໍຖືກຈັບຢູ່ທີ່ຝັ່ງໄທ. ຢ່າງເຊັ່ນ EP ກ່ອນໜ້ານີ້ທີ່ວ່າຂ້າພະເຈົ້າໄດ້ນຳສະເໜີໄປ, ເຈົ້າໜ້າທີ່ຕຳຫຼວດຂອງໄທໄດ້ລວບຄູ່ຜົວເມຍຊາວລາວຄາຫ້ອງພັກເນາະ, ຫຼັງພົບວ່າຄູ່ຜົວເມຍນີ້ໄດ້ນຳຢາເສບຕິດເຂົ້າໄປຂາຍຢູ່ຝັ່ງໄທ ໂດຍການຂາຍອອນລາຍໃຫ້ກັບກຸ່ມເຍົາວະຊົນນີ້ແຫຼະ. ສຸດທ້າຍກໍຖືກຈັບເນາະ. ອັນນີ້ກໍຢາກໃຫ້ວິເຄາະກັນເອົາເອງ, ເພາະວ່າການຄ້າຂາຍສິ່ງເສບຕິດນີ້ ຖ້າຫາກວ່າເຮົາວິເຄາະດີແລ້ວ ມັນໄດ້ບໍ່ຄຸ້ມເສຍເນາະ, ບໍ່ເຮັດດີກວ່າ, ເຮັດສິ່ງທີ່ມັນຖືກຕ້ອງຕາມກົດໝາຍ, ຫາກິນແບບສຸຈະລິດດີກວ່າ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້? ກໍຢ່າລືມເນາະ ຄອມເມັນໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກຕຳໜິຕິຕຽນໃນການນຳສະເໜີຂອງຂ້າພະເຈົ້າ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.